ມື້ນີ້ກະເປັນວັນທີ 15 ເດືອນ 11 ປີ 2025 ເນາະ ເຮົາຊິເດີນທາງໄປມອບເຄື່ອງແບ່ງປັນນ້ຳໃຈເນາະ ໃຫ້ນ້ອງໆທີ່ເຂດທົ່ງກາ ເມືອງຕາໂອ້ຍ ແຂວງສາລະວັນ. ຕອນນີ້ແມ່ນກຳລັງຈະອອກເດີນທາງເນາະ. ແຜນເຮົາແມ່ນຈະໄປໃຫ້ຮອດປະມານ 10 ໂມງເນາະ ເຊິ່ງໃຊ້ເວລາປະມານ 3 ຊົ່ວໂມງ. ຂ້ອຍຈະເປັນຄົນນຳໜ້າ ເພາະວ່າພວກເຮົາທີມສາລະວັນນີ້ແມ່ນນຳໜ້າ ແລະ ອັດກົ້ນໜຶ່ງເນາະ ລວມທັງໝົດແມ່ນເປັນສີ່ຄັນ ຫຼື ຫ້າຄັນເນາະ. ໂອ້ ບັນຍາກາດສຸດຍອດ 19 ອົງສາໃນຕອນ 8 ໂມງ 9 ໂມງ. ເດ້ ກຳລັງໄລ່ຫຼັງກັນມາໃກ້ໆນີ້. ໃສ? ຂ້າງໂອດເນາະ. ໂອດໄດ້ ໂອດໄດ້. ຊາວບ້ານເພິ່ນມາຂາຍ ແລະ ເປັນບ່ອນທີ່ວ່າເຂົາເອີ້ນວ່າຈຸດພັກລົດຂອງເມືອງຕາໂອ້ຍເນາະ. ໂຕນີ້ແຍກໄປກະຊິແມ່ນອີ່ຫຍັງ ເຂົາບໍ່ຖ່ານຫີນ ໄປນີ້ແມ່ນເມືອງຕາໂອ້ຍ ອອກໄປໃສ່ຊາຍແດນ. ນີ້ບັນຍາກາດ ຄັນເຂົ້າທາງຫຼັງນີ້ມາດຖານ. ເລີຍເຮົາໄດ້ລວບລວມອຸປະກອນເຄື່ອງມືເລັກໆນ້ອຍໆ ບໍ່ວ່າຈະເປັນປຶ້ມ ເປັນບິກ ເປັນສໍ ແລະກະເຄື່ອງກິລາຈຳນວນໜຶ່ງເນາະ. ເດັກນ້ອຍຫຼາຍອີ່ຫຼີ. ເອົາແລ້ວ ຢູ່ນີ້ແຮງຫຼາຍກວ່າຢູ່ຫັ້ນ. ແມ່ນ. ໂອ້ ໝໍນີ້ເວີຍ ໂອ້ ດຽວອີກ. ໂອ້ ເຮີ້ຍ ເຮີ້ຍ ບໍ່ແມ່ນຕຳແໜ່ງເດີ. ໂອ້ໂຫ. ໂຕນີ້ຫາບໍ່ຊັນດອກ ໂຕນີ້. ໂຕນີ້ກະເປັນຈຸດໜຶ່ງທີ່ໄດ້ມາແລ້ວຕ້ອງຂຶ້ນມາສຳຜັດເນາະ ເປັນຈຸດທີ່ຕົ້ນໄມ້ຢືນຕາຍ. ຢາກໃຫ້ແຕ່ລະຄົນມີຄວາມເຫັນ ແລ້ວກໍຄືສາມາດກະໄດ້ບໍ່ ປະມານເຮົາໃຊ້ຈັກລິດຈາກສາລະວັນຮອດພີ້ໄປກັບຊີ້ນະ. ເດີນທາງກັບ ຫຼັງຈາກລົງມາຈາກຕົ້ນໄມ້ຢືນຕາຍ ເອົາລົດຂຶ້ນບໍ່ໄດ້ນະ ເພາະເສັ້ນທາງມັນຊັນ ສ່ຽງ.